ແຕ່ວ່າເຮົາຈະບໍ່ຄວນທຳລາຍຮັງນົກ. ນົກແລ້ວທຸກຄົນເອີຍ. 5 ໂມງກັບ 16 ນາທີທຸກຄົນ. ເອົາ ສະບາຍດີທຸກຄົນເອີຍ ສະບາຍດີຍາມຕອນແລງທຸກຄົນເອີຍນະ. ກະທຸກຄົນເອີຍ ວິດີໂອນີ້ເປັນວິດີໂອທີ່ພິເສດນະ ອ້າຍເຄໄດ້ເຂົ້າປ່າຫາລັດແລງຍາມຕອນແລງທຸກຄົນເອີຍ. ສຽງໄກ່ຂັນທາງພຸ້ນທຸກຄົນ ອອດອີອອດ ປະມານນີ້ແຫຼະ. ໄປ ສຽງໄກ່ປ່າຂັນ 4 ໂມງກັບ 16 ໂມງກັບ 30 ນາທີ ກະຖືວ່າ ໂອ້ຍ ໄກ່ຂັນ ຄືວ່າຂັນດຸໆແທ້ວະ. ຄືວ່າຂັນດຸແທ້. ໂອ້ ສຽງນົກກາອ້າ ອ້າຢູ່. ຖ້າເປັນຕອນເຊົ້າກໍອາດຈະ ບາງທີກໍຈະມີສຽງນົກນະ ນົກສີເຫຼືອງ. ແຖວນີ້ແຫຼະ ໄກ່ຂັນເມື່ອກີ້. ນົກແລ້ວ ນົກແລ້ວທຸກຄົນ. ນົກແລ້ວທຸກຄົນເອີຍ ບໍ່ຖືກທຸກຄົນເອີຍ ຍິງບໍ່ຖືກ. ວ້າ ໂຕ ເກືອບ. ຍິງບໍ່ຖືກ ເຮົາຫາທາງອອກ. ເຮົາຝຶກນີ້ຕ້ອງໃຊ້ເວລາປະມານ 30 ນາທີນະທຸກຄົນ. ເຮົາຄ່ອຍຍ່າງຄ່ອຍໄປຫັ້ນແຫຼະ. ມາ ຕອນນີ້ມາລຸ້ນຕໍ່ທຸກຄົນເອີຍ. ບັນຍາກາດຕອນແລງ ອາກາດຮ້ອນນະ ຮ້ອນ ຮ້ອນຫຼາຍມື້ນີ້ ຖືວ່າສອງມື້ແລ້ວຮ້ອນທຸກຄົນ. ມາ ມັນບິນອ້ອມໄປຈຸດນີ້ແຫຼະ ມັນຢູ່ນະ. ສຽງໄກ່ຂັນກໍງຽບ ເພາະວ່າເຮົາຍິງຫັ້ນເດ້. ເອົາ ສຽງນົກປູດ ປູດ ປູດ ປູດ. ສຽງຈັກກະຈັ່ນມັນບໍ່ຄ່ອຍຈະມີທຸກຄົນ ງຽບເລີຍສຽງຈັກກະຈັ່ນນະ. ໂອ້ຍ ແຖວນີ້ເຂົາເຈົ້າໄດ້ຈູດໃບໄມ້ໄຟໂຕນີ້ທຸກຄົນເອີຍ. ນົກເຮັດຮັງ ນົກເຮັດຮັງ. ຮັງນົກ ມີນົກໂຕໜຶ່ງທຸກຄົນເອີຍ. ຮັງນົກ ຮັງນົກ. ມີນົກພ້ອມ. ໄປແລ້ວ ໄປແລ້ວ ເຫຼືອແຕ່ຮັງທຸກຄົນເອີຍ ນີ້. ເຮົາເຫັນຮັງນົກນະທຸກຄົນ ແຕ່ວ່າເຮົາຈະບໍ່ຄວນທຳລາຍຮັງນົກ. ສົບແຕກ ຮັງນົກ ມີນົກໂຕໜຶ່ງ. ເຮົາເບິ່ງຊື່ໆເດີທຸກຄົນ ລູກມັນກໍຍັງຢູ່ໃນຮັງນະ. ຢ່າ ຫານົກໂຕໃໝ່ທຸກຄົນເອີຍ ສົງສານນົກນະ. ມາ ຜູ້ນົກຕົວນີ້ ຢ່າມັນດູ ມັນຈະເຂົ້າໄປຫາລູກຢູ່ຮັງນະ. ຮະ ໄປ ໄປເລີຍ ຕາມສະບາຍເລີຍ. ຜ່ານໄປຫຼາຍນາທີທຸກຄົນເອີຍ ຕອນນີ້ກະຊິຍ່າງຂຶ້ນພູຢູ່ພຸ້ນທຸກຄົນນະ ພູຕົວນີ້ ເພາະວ່າເຮົາໄດ້ຍິນສຽງໄກ່ຂັນຢູ່ພຸ້ນທຸກຄົນ ສຽງນົກນະ. ຈັດການແລ້ວແລ້ວ. ເສຍດາຍແຕ່ມີລົມໜ້ອຍໜຶ່ງທຸກຄົນ ຖ້າວ່າບໍ່ມີລົມຄືຊິຄັກ. ຽງໄກ່ຂັນ ສຽງໄກ່ຂັນ ອາດຈະແມ່ນຢູ່ທົ່ງນາເຂົາເຈົ້າ. ແມ່ນໆໆ ຢູ່ທົ່ງນາທຸກຄົນເອີຍ. ດຽວເຮົາລັດໄປຢູ່ນີ້ ຖ້າວ່າເຂົາຈູດແບບນີ້ເຮົາໄປງ່າຍນີ້. ໄກ່ເຂຍເດ້ໂຕນີ້ ສຽງໄກ່. ໄກ່ຂັນທຸກຄົນເດີ. ໂອ້ຍ ນົກ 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 ນົກ. ບໍ່ສົນ ບໍ່ສົນ ຫາບໍ່ສົນນົກ. ເກີຍ ເອົາ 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 ເອົາ. ໂອ້ ໄກ່ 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 ໄກ່. ທາງພຸ້ນຈະແມ່ນໄກ່ຂັນນະ ໄປ ອາດຈະແມ່ນສອງໂຕໄກ່ນະ. ເຮົາຖ້າຈົນມືດແລ້ວນະທຸກຄົນ ຊິພາທຸກຄົນໄປເບິ່ງກາງຄືນເລີຍ ເພາະວ່າອ້າຍເຄໄດ້ຖືໂຄມໄຟສາຍຄົບຊຸດ. ຕ້ອງຄ່ອຍຍ່າງແບບນີ້. ໄກ່ເຂຍເດ້ແຖວນີ້ ປາດ ມາ. ໄກ່ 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 ໄກ່. ແມ່ນແທ້ທຸກຄົນເອີຍ. ຍິງບໍ່ທັນທຸກຄົນເອີຍ ມັນມາທາງນີ້ໂລດ. ແລ້ວເຮົາຊິຝຶກກາງຄືນອີກ ຊິຫາເຫຍື່ອກາງຄືນ ການກາງຄືນອີກ. ຜ່ານໄປຫຼາຍນາທີທຸກຄົນເອີຍ ເມື່ອກີ້ອ້າຍເຄໄດ້ຝຶກຍິງໄກ່ຢູ່ຈຸດນັ້ນແຫຼະນະ ແຕ່ວ່າຍິງບໍ່ທັນ ມັນຍ່າງຜ່ານໄປຍິງບໍ່ທັນນະ ນັ້ນ ຈຸດນັ້ນ. ໂອ້ຍ ທຸກຄົນເອີຍ ດຽວເຮົາຊິລອງໄປຈອບເບິ່ງມື້ອື່ນອີກນະທຸກຄົນ. ເຮົາຊິລອງໄປຝຶກແຕ່ 3 ໂມງມື້ອື່ນນະທຸກຄົນ ໃນຄລິບຕໍ່ໄປນະທຸກຄົນເອີຍ. ຍັງສອງໂຕ ໂຕຜູ້ສອງໂຕ ໂຕແມ່ສອງໂຕຢູ່ນັ້ນ. ໄກ່ໂຕບັກໃຫຍ່ ໄກ່ປ່າ ເມື່ອກີ້ເຫັນຮອດກະໂຕມັນເລີຍທຸກຄົນ. ອໍ ເອົ້າ ທຸກຄົນເອີຍ ຕອນນີ້ກະຊິລຸ້ນວິດີໂອກາງຄືນອີກທຸກຄົນເອີຍນະ. ເຮົາຊິຫາການໂນການຫຍັງນີ້ແຫຼະ ເພາະວ່າເຮົາໄດ້ຖືໂຄມ ໂຄມໄຟສາຍ. ຜ່ານໄປຫຼາຍນາທີທຸກຄົນເອີຍ ຮະ ຕອນນີ້ກະຊິຫາການໂນນີ້ແຫຼະທຸກຄົນ ການໂນ. ຖ້າເຫັນນົກກະຍິງນົກນະ. ໂນມັນບໍ່ຄ່ອຍຈະອອກ ເພາະວ່າເດືອນແຈ້ງໜ້ອຍໜຶ່ງນະທຸກຄົນ ຂຶ້ນ 8 ຄ່ຳ. ເຮົາການກະເຮົາຍ່າງຕາມທາງ. ຜ່ານໄປຫຼາຍນາທີອີກທຸກຄົນເອີຍ. ອາດຈະບໍ່ຄ່ອຍເຫັນໂນນະ ເພາະວ່າເດືອນແຈ້ງ ສັດມັນຈະອອກກໍຍາກ. ຫາໂນແຖວນີ້ທຸກຄົນເອີຍ ມັນໄປໄວແທ້ໂນ ເພາະວ່າເດືອນແຈ້ງມັນກໍເລີຍໄປໄວ. ເອົາ ທຸກຄົນເອີຍ ສຳລັບວິດີໂອນີ້ ອ້າຍເຄຈະຂໍໂຈະສ່ຳນີ້ກ່ອນທຸກຄົນເອີຍ. ຢ່າລືມເຈີກັນໃໝ່ໃນວິດີໂອມື້ອື່ນຕອນເຊົ້າ ເລີ່ມແຕ່ 3 ໂມງເຊົ້ານະ ຊິໄປຝຶກຍິງໄກ່ໂຕນັ້ນແຫຼະທຸກຄົນເອີຍ. ເຈີກັນມື້ອື່ນຄລິບຕໍ່ໄປທຸກຄົນ ບາຍບາຍ. ເອົາ ສະບາຍດີທຸກຄົນ ສະບາຍດີຕອນເຊົ້າທຸກຄົນເອີຍ. ລົມແຮງແດ່ໜ້ອຍໜຶ່ງ 5 ໂມງກັບ 16 ນາທີທຸກຄົນນະ. ກຳລັງຈະແຈ້ງເລີຍ ມາ ເຮົາປິດໄຟສາຍເບິ່ງ ຜູ້ ກຳລັງຈະແຈ້ງເລີຍ. ຕອນນີ້ມາຕໍ່ໃນວິດີໂອກ່ອນນະທຸກຄົນເອີຍນະ. ເຮົາມາລັດເຊົ້າທຸກຄົນ ມາຝຶກຍິງໄກ່ປ່າໂຕນັ້ນແຫຼະທຸກຄົນເອີຍ. ໄກ່ປ່າໂຕສີ່ໂຕຫັ້ນແຫຼະນະ ໂຕຜູ້ສອງໂຕ ໂຕແມ່ສອງໂຕທຸກຄົນເອີຍ. ລົມແຮງແດ່ໜ້ອຍໜຶ່ງທຸກຄົນ ຕອນນີ້ກຳລັງຍາກເລີຍ. ເຮົາອອກມາແຕ່ເຮືອນກະປະມານ 4 ໂມງກັບ 40 ນາທີນະ ແຕ່ວ່າເຮົາຂີ່ມໍເຕີໄຊທຸກຄົນເອີຍ. ຖ້າວ່າບໍ່ໄດ້ຂີ່ມໍເຕີໄຊກໍອາດຈະບໍ່ທັນນະ. ຕອນນີ້ກຳລັງຍ່າງເຂົ້າໄປຈຸດນັ້ນແຫຼະທຸກຄົນເອີຍ ຜູ້ ຈຸດນັ້ນແຫຼະ. ມາລຸ້ນກັນນະ ວ່າໝານຫຼືບໍ່ທຸກຄົນເອີຍ. ຮະ ຂໍໃຫ້ໝານໆເດີ. ເຮົາຕ້ອງມອດໄຟສາຍທຸກຄົນ. ແຈ້ງແລ້ວທຸກຄົນເອີຍ ຮອດຈຸດບ່ອນໃນວິດີໂອກ່ອນ ຄືຈຸດນີ້ແຫຼະທີ່ໄກ່ຂັນນະທຸກຄົນ. ນີ້ເຮົາຊິມານັ່ງຝຶກຢູ່ນີ້ປະມານ 1 ຊົ່ວໂມງນະ ໃຫ້ມັນຮອດ 7-8 ໂມງພຸ້ນ. ນີ້ແຫຼະ ນີ້ແຫຼະ ຈຸດນີ້ແຫຼະນະ. ສຽງໄກ່. ທຸກຄົນເອີຍ. ຫຼາຍໂຕຢູ່ ຫຼາຍໂຕຢູ່. ມັນມີໂຕຜູ້ໂຕດຽວນະ ໂຕແມ່ຫຼາຍໂຕ. ກຳລັງມາເລີຍ ໂຕແມ່ກຳລັງມາພີ້ເລີຍ ກຳລັງມາຈຸດນີ້ເລີຍ. ໄປແລ້ວທຸກຄົນເອີຍ ມັນບໍ່ໄດ້ເຫັນເຮົາ ແຕ່ວ່າມັນໄປ ມັນໄປເອງ. ໄກ ຍິງບໍ່ໄດ້ນະ ເພາະວ່າມັນຢູ່ໄກ. ຖ້າວ່າປະມານ 30 ແມັດ ເຮົາຊິຍິງເລີຍ. ສີ່ໂຕໄກ ໂຕຜູ້ໂຕໜຶ່ງ ໂຕແມ່ສາມໂຕ. ເສຍດາຍແຮງ. ຈັກມັນເຫັນອີ່ຫຍັງເມື່ອກີ້ທຸກຄົນ. ມັນລ້ຽວມາຢູ່ພຸ້ນລະ ມັນແລ່ນໜີເລີຍ. ມັນເຂ່ຍກິນເຂົ້າຢູ່ນີ້ນະທຸກຄົນ ມັນເຂ່ຍຫາແຖວນີ້ແຫຼະ ສີ່ໂຕໄກ. ຕອນນີ້ນະ ມັນຍັງຢູ່ນີ້ແຫຼະທຸກຄົນເອີຍນະ. ໂອ້ຍ ໄກ່ຜູ້ໂຕໜຶ່ງ ໄກ່ແມ່ສີ່ໂຕ. ມັນຍ່າງມາຮອດພີ້ແລ້ວເມື່ອກີ້ທຸກຄົນເອີຍ. ອ້າຍເຂຊິຍິງແລ້ວນະ ມັນຍ່າງມາຮອດພີ້ແລ້ວ ແຕ່ມັນຫຼຽວເຫັນຢູ່ພຸ້ນລະ ຈັກມັນເຫັນອີ່ຫຍັງຢູ່ພຸ້ນນະ ມັນແລ່ນໜີໄປເລີຍ. ເສຍດາຍແຮງ ມັນບໍ່ໄດ້ເຫັນອ້າຍເຂດອກ ເພາະວ່າອ້າຍເຂກໍຢູ່ນີ້ທຸກຄົນ. ນີ້ ສຸດຍອດແລ້ວບ່ອນຢູ່ນະ ມັນບໍ່ໄດ້ເຫັນທຸກຄົນເອີຍ. ເສຍດາຍແຮງທຸກຄົນ. ຖ້າວ່າອ້າຍເຂຝຶກຢູ່ຈຸດນີ້ ມັນຢູ່ຈຸດນີ້ ຊິອະຍະແລ້ວແຫຼະນະ. ເອົາ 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 ນີ້ຊິຮັກສາໄວ້ບ່ອນນະ ບ່ອນຊິຝຶກໃນມື້ຕໍ່ໄປ ເຮົາຊິຢູ່ນີ້ອີກທຸກຄົນນະ. ສຳລັບມື້ຕໍ່ໄປ ເຮົາຊິຢູ່ຈຸດນີ້. ເສຍດາຍແຮງ ຕາໜ້າເຂົາເຈົ້າກວ້າງ ເຄິ່ງຂາແລ້ວໄດ໋ ມັນອອກເມື່ອກີ້ຢູ່ນີ້ ຈຸດນີ້ ເຮົາພັດຢູ່ນີ້. ຖ້າວ່າເຮົາຍິງໄປ ບາງທີກໍມັນຈະຖືກບໍ່ຈັກນະ. ຫຼືວ່າເຮົາຊິຢູ່ນີ້ບໍ່? ຖ້າວ່າເຮົາຢູ່ນີ້ແຮງໄກທຸກຄົນ ແຮງຄັກ ຢືນຍິງເລີຍນະ. ແຕ່ວ່າມັນກະພໍໄດ້ຍິງຢູ່ນະ. ໄດ້ຍ່າງອອກຈາກຈຸດນັ້ນແລ້ວນະທຸກຄົນເອີຍ. ພຸ້ນ ເມື່ອກີ້ນະ ໂອ້ຍ ເສຍດາຍແຮງທຸກຄົນເອີຍ. ຈັກມັນເຫັນໂຕອີ່ຫຍັງ ຄືມັນແລ່ນໜີ. ອ້າຍເຂໝັ້ນໃຈວ່າມັນບໍ່ໄດ້ເຫັນອ້າຍເຂດອກທຸກຄົນເອີຍນະ ເພາະວ່າອ້າຍເຂກໍຢູ່ຄັກແລ້ວທຸກຄົນ. ເອີຍ ຮະ ໄກ່ສີ່ໂຕ ໂຕແມ່ນະ ເຮົາຢາກຍິງນະ. ໂຕຜູ້ນະ ຈົ່ງເອົາໄວ້ກ່ອນ ໂຕຜູ້ ໃຫ້ມັນຂັນໃນຍາມຕອນເຊົ້ານະ. ເອີຍ ເກືອບໄດ້ອາຫານແລ້ວ. ເອົາ ລຸ້ນມື້ອື່ນ ມາລຸ້ນກັນວິດີໂອໃໝ່ອີກທຸກຄົນ. ຍັງບໍ່ລາບເດ້ນະ ຍັງອີກສອງເທື່ອຊິໄປຝຶກ ຊິໄປອອກແຕ່ເຊົ້າທຸກຄົນ. ໄກ່ຫຼາຍໂຕເລີຍ ເບື້ອງນັ້ນກໍຂັນ ເບື້ອງນັ້ນກໍຂັນ ຜູ້ກໍແມ່ນເບິດໄກ່ຂັນມື້ເຊົ້ານີ້. ເຫັນແຕ່ມື້ວານນີ້ຫຼາຍທຸກຄົນ ມື້ວານນີ້ຮອດ 10 ປາຍໂຕພຸ້ນ. ໄກ່ໂຕຜູ້ກໍສີ່ໂຕ ເຫັນມື້ວານນີ້ນະ.